ເລີ່ມຂຶ້ນທາງໃນແລ້ວບາດນີ້. ຄືໃຜກັນກິນ ເປື້ອນແທ້ໆນີ້. ເອົາມາພາລູກລົ້ມເລີຍພໍ່ເດີ. ຫຼັບບໍ່? ແມ່ນ. ໂອ້ ລົດຍັງຂຶ້ນໄປເລີຍ. ກິນເຂົ້າແລ້ວບໍ່? ກິນເຂົ້າແລ້ວຕິເນາະ. ຄືພາລູກໄປຕາກຝົນໃນນັ້ນເນາະ. ເປັນຫ່ວງຕິ. ຄຳຊາຍຢູ່ແຖວຫ້ວຍແຖວຫຍັງກໍມີຢູ່ເນາະ. ຊາຍອັນກະສອບທີ່ເພິ່ນຊຸມເຈົ້າເອົາມາເນາະ. ໄປ ໄປ ໄປ. ເປື້ອນແທ້ໆນີ້. ເອົາມາພາລູກລົ້ມເລີຍພໍ່ເດີ. ຫຼັບບໍ່? ແມ່ນ. ໂອ້ ລົດຍັງຂຶ້ນໄປເລີຍ. ມັນຂຶ້ນໄປຫຍັງ? ລາວເອົາປູນໄປສົ່ງ. ໂອ້ ອຶບ ໄປ. ເອົາ ຄັບ. ແມ່ນຫຍັງ? ຮຽບຮ້ອຍບັດນີ້. ເອົາ ພີ່ນ້ອງເອີຍ ທັກທາຍກັບສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເນາະ ເບິດຄູ່ສູ່ສູ່ຄົນ ພີ່ນ້ອງເອີຍ ຊ່ວງເຊົ້າໆເນາະ. ເອົາ ມື້ນີ້ກໍພວກເຮົາພາກັນມາ ໂດຍ ແຕ່ເຊົ້າແດ່ມື້ນີ້ ແຕ່ເຊົ້າໜ້ອຍໜຶ່ງ ພີ່ນ້ອງເອີຍເນາະ. ສະບາຍດີພີ່ນ້ອງ ເພາະວ່າຊິໄດ້ເມືອແຫຼະ ພີ່ນ້ອງເອີຍເນາະ. ຕ້ອງມາເລັ່ງເບິ່ງນີ້ແຫຼະ ມາອີ່ຫຍັງຊ່ອຍເພິ່ນໄດ້ກໍຊ່ອຍ. ຄືມື້ນີ້ກໍຜູ້ພີ່ນ້ອງເພິ່ນເອົາລູກເອົາເມຍຜູ້ໃດມາຊ່ອຍເນາະ. ມີສ້າງໜ້າໃໝ່ຈັກມື້ນີ້ ໂດຍ ຜູ້ມາຮ່ອນມາເຄິ່ງ ຮ່ອນຊາຍໃຫ້ເນາະ. ທັງເຖົ້າແມ່ ເລັ່ງເດ້ ແມ່ລາວ. ເອົ້າ ແມ່ລາວນີ້ບໍ່? ແມ່ນ. ໂອ້ ມາຊ່ອຍກັນ ຢ່າໃຫ້ມັນໄວເດ້. ໂດຍ ນີ້ກະມາແຕ່ເຊົ້າແດ່ ປະມານ 9 ໂມງມື້ນີ້ພີ່ນ້ອງເອີຍ 9 ໂມງເຊົ້າ ມາແຕ່ເຊົ້າແດ່ ໄດ້ຈັ່ງອອກໄປຫາກິນເຂົ້າເນາະ. ແມ່ນ ໄປ ໄປ ໄປເບິ່ງກັນ ພີ່ນ້ອງເອີຍເນາະ ພີ່ນ້ອງເອີຍເນາະ. ໂອ້ຍ ມາແຕ່ເຊົ້າເລີຍເດ້ນີ້ ເຊົ້າເລີຍເດ້ນີ້ ເຊົ້າສຸດເລີຍເດ້ນີ້. ຮະ ນອນຢູ່. ໂອ້ ພີ່ນ້ອງເອີຍເນາະ ເຈົ້າ ສະບາຍດີເດີຊ່າງເດີ. ສະບາຍດີ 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 ພີ່ນ້ອງເອີຍເນາະ. ສະບາຍດີຕອນເຊົ້າເນາະ ສະບາຍດີຕອນເຊົ້າ. ເອົ້າ ອັນນີ້ກິນເຂົ້າແລ້ວບໍ່? ກິນເຂົ້າແລ້ວຕິເນາະ. ດຽວມັນບໍ່ພໍ ດຽວນ້ອງເພິ່ນຍັງໄປຊື້ຢູ່. ນີ້ກໍມີແຕ່ຊ່າງ. ສະບາຍດີນ້ອງພອນ. ຄືພາລູກໄປຕາກຝົນໃນນັ້ນ ເອົາເຂົ້າມາຕິ. ເລັກ ທາງເຖົ້າແມ່ມາ ອັນ ມາຮອດຊ່ອຍເນາະມື້ນີ້ເນາະ ພີ່ນ້ອງເອີຍ ບໍ່ທັນ. ນຳກຳມະກອນ ມາເອົາເງິນນຳ ກຳມະກອນ ເອົາເງິນນຳນາຍຊ່າງ. ເອົາ ແບ່ງເອົາເດີ ແບ່ງເອົາເດີ ແບ່ງເອົານາຍຊ່າງເດີ. ແບ່ງໄດ້ ແບ່ງເອົາ ແບ່ງເອົາ. ອັນນັ້ນ ຕ້ອງໄດ້ໄປສົ່ງປູນອີກເດ້. ປັນກັນເດີ ໄດ້ທາ ໄດ້ຮອນໄດ້ຄອງກະ ໄດ້ຄຳ ຈະມີຄຳໄປຈັກ. ຄັນເອົາໃສ່ຢູ່ຖ້ຳມັນມາມີແນ່ນອນຄຳ. ມີບໍ່? ອັນນີ້ມັນເພິ່ນມາ ຊາຍມາຈາກໃສຊັ້ນ? ເປັນພວກຊີ້. ຄຳຊາຍຢູ່ແຖວຫ້ວຍແຖວຫຍັງກໍມີຢູ່ເນາະ. ຊາຍອັນກະສອບທີ່ເພິ່ນຊຸມເຈົ້າເອົາມາເນາະ. ສີ່ ມາສີ່ ເພື່ອນນີ້ ເພິ່ນປ້າເພິ່ນມາ ມາ ກຳລັງ ພີ່ນ້ອງເອີຍເນາະ. ສະບາຍດີ ໂອນ. ສະບາຍດີ ໂອນ ສາລະວັນ ສະບາຍດີເດີພີ່ນ້ອງເອີຍ ອີກລອບໜຶ່ງ ກຳລັງຮ້ອນ. ພິເສດ ມີຄົນມາຊ່ອຍແມ່ນບໍ່? ໂດຍ ແມ່ລາວແຫຼະ ແມ່ຍ່າມາຊ່ອຍ. ມື້ນີ້ຝົນຕົກເນາະ ເພິ່ນຄືຊິບໍ່ໄດ້ມາແລ້ວມື້ນີ້ເນາະ. ແມ່ນ ເພາະວ່າເພິ່ນຊິເອົາດິນເຂົ້າ ເພິ່ນໄປແກ່ດິນ ແກ່ບໍ່ໄດ້ ມັນ ຝົນຕົກ. ຕິດຂັດຍ້ອນຝົນຕົກເນາະ. ເພິ່ນກໍຊິຖົມຂຸດອັນນີ້ຖົມກໍໄດ້. ພີ່ນ້ອງເອີຍ ຕີແປ້ນໃສ່ ໄດ້ຂຶ້ນແດ່ແລ້ວບໍ່ ຫຼືວ່າທັນໄດ້ຂຶ້ນເລີຍ? ເອົາ ຍັງບໍ່ໄດ້ຂຶ້ນເລີຍບໍ່? ຍັງ ເພາະວ່າມັນບໍ່ມີສາຍຕັນເສົາ ມາຮອນສາຍ. ເຈົ້າພາກັນກິນເຂົ້າແລ້ວ? ກິນເຂົ້າກັບຫຍັງຕອນເຊົ້າ? ກິນເຂົ້າກັບອັນໝູຕົ້ມ. ໂອ້ ຝົນຕົກພີ່ນ້ອງ ໂອ້ຍເນາະ ຫາຊິເຊົານີ້. ຝົນຕົກໃຫ້ເຊົາ ມັນແດດໃຄດອກ. ເບິ່ງກ່ອນ 4-5 ແສນກໍໄດ້. ອີຫຍັງນະ? ເປັນມ່ວງ ມ່ວງເນົ່າ ເນົ່າກໍຍັງຂໍກິນນຳເພິ່ນ. ກຳລັງຈັບຫຼ່ຽມເສົາ ພີ່ນ້ອງເນາະ. ກຳລັງຈັບຫຼ່ຽມເສົາ ຖືວ່າມາແຕ່ເຊົ້າສຸດໄດ້ບໍ່ຍາວມື້ນີ້ພີ່ນ້ອງເອີຍ. ບໍ່ໃສ່ຍັງມາຕອນ 7 ໂມງ ເຊົ້າສຸດວ່າ 10 ໂມງ. ແມ່ນລະ. ຖືວ່າມື້ນີ້ລະວ່າຕື່ນ ພະຍາຍາມຕື່ນໃຫ້ໄດ້ຊິໄດ້ມື້ນີ້ພີ່ນ້ອງເອີຍ. ຍັງບໍ່ຕື່ນ ຍັງຕື່ນບໍ່ ໄດ້. ໂອ້ ຫຼວງ ເອົານາງໄປແຕ່ງນະ. ໂອ້ ກໍອີຫຍັງ ແຕ່ງຕົວຢ່າງນີ້ຍັງອີກ ກໍຈະມີຄືວ່າຄື ກຳລັງເລີ່ມແລ້ວເນາະ ຈັບຕຽມເອົາ. ໃຊ້ເວລາໜ້ອຍໜຶ່ງໄດ້ຈັບຫຼ່ຽມເສົານີ້ເນາະ. ນ້ອງຟອນ ນ້ອງຫຍັງ ກິນເຂົ້າແລ້ວບໍ່ລະ? ມາແລ້ວ. ຕື່ນມາແລ້ວມັນກິນແລ້ວບໍ່? ກິນຢູ່ບ່ອນນັ້ນເນາະ ຖ້າວ່າເນາະ ກິນຢູ່ບ່ອນເລີຍ. ຕອນແລງກໍຈະນອນຫໍເຂົ້າເລີຍ ເມືອມາແລ້ວກິນເລີຍ ລຸກໄປເລີຍ. ມື້ນີ້ມັນຕື່ນເຊົ້າໄດ໋ ຕື່ນແຕ່ 8 ໂມງ. ຄັບ ລະວັງເດີ ສາຍຟືນສາຍໄຟ. ຢາກໄຟ ໄຟຫຼວງ. ແມ່ນ ເພາະວ່າເບິ່ງຄືສາຍໄຟຕ້ອງຊິຮົ່ວຊ້ຳ. ພໍແຮງນະເຈົ້າ ຊິວ່າຍິງແຂ້ວແຊກໆຢູ່ ວ່າແຕ່ຍິ້ມນະ. ວ່າໄດ້ເປັນຮູບ. ມື້ທີ 8 ບໍ່ອ້າຍ? ມື້ທີ 8 ເນາະ. ແມ່ນ. ແມ່ບໍ່ໄດ້ໃສ່ໝວກໃສ່ກົບເນາະ. ຝົນຕົກ. ເອົາ ເພິ່ນນັ້ນໄດ້ບໍ່ນະ? ເພິ່ນຮອນໃສ່ອັນ ຮອນ ມັນໃສ່ຝຸ່ນ ໄວ້ໃສ່ຝຸ່ນເລີຍ. ເພາະວ່າມື້ກີ້ຫັ້ນເຂົາຮ້ອນແລ້ວ ແລ້ວເຂົາຕົກໃສ່ຫັ້ນບໍ່ເອົາລະ ຕັ້ງໃໝ່. ບໍ່ແລ້ວຈ້ະ. ເຂົ້າມາເບິ່ງໃນອີ່ພອນ. ຝົນຕົກນະ ວ່າຫຍັງນະ ຍັງກະບາບລູກ ຍັງ ກຳລັງເລີ່ມແລ້ວພີ່ນ້ອງເນາະ. ໂອ້ຍ ບໍ່ໝົດຊົ່ວໂມງ. ມັນບໍ່ດີ. ນ້ຳດຽວກໍໄດ້ເດີສະໝອງ. ເປັນໄດ້ຊ່າງນອນມ່ວນບໍ່ຄືນນີ້? ນອນມ່ວນບໍ່? ນອນມ່ວນຢູ່ບໍ່? ນອນຫຼັບຄັກຢູ່ບໍ່? ນອນຫຼັບຄັກຢູ່ບໍ່ນະ? ໂອ້ ປານໃດເລີຍ 11 12 ໂມງຈຶ່ງຫຼັບ. ອ້າວ ກໍເພາະ ຕື່ນເມື່ອຍແຮງລະ ບໍ່ຢາກຫຼັບ. ພໍປານກັນກັບເຮົາຕົວະຊະ. ແມ່ອ້າຍກໍໄດ້ມາມ່ອນມາອ້າຍນີ້ດຸມາເຮັດລອງດີມາບອກນະ. ແຕ່ເຮົາກໍຍັງ ເຮົາກໍ 1 ໂມງ 2 ໂມງພຸ້ນ. ເມື່ອຍນອນບໍ່ຈັກຫຼັບ. ເມື່ອຍເນາະ ເຮົາຊິນອນຫຼັບຄັກແທ້ ເຮົາຊິນອນແຈບຄັກແທ້ຊິເນາະ. ແມ່ນປູນໜ້ອຍໂພດບໍ່? ບໍ່ໜ້ອຍ ໜ້ອຍເນາະ. ຊາຍມັນປຽກ. ນ້ຳຊາຍມັນປຽກ ໝາກມາປຽກມັນຢ່າງ. ເມື່ອກີ້ນີ້ກໍເພິ່ນມາສົ່ງປູນ ເພິ່ນມາສົ່ງຈັກສອບພອນ? ພໍ່ພອນ ເພິ່ນມາສົ່ງປູນຈັກສອບ? 10 ສອບ. ເອົາບິນນະ. ຢ່າໄດ້ເອົາໄວ້ໃຫ້ອ້າຍເພິ່ນກໍໄດ້ ເພາະວ່າອ້າຍງົບນຳອ້າຍນະ ອ້າຍຄຸຍກັບແມ່ຕຽງເດ້ມື້ຄືນນີ້. ເອົາໄວ້ແລ້ວບໍ່ບິນນະ? ເພາະວ່າງົບນຳບ່າວຍາວນະ ຄຸຍກັນໄວ້ເດ້ມື້ຄືນນີ້ວ່າບ່າວຍາວຈະຈ່າຍໂຕທີ່ກະເບື້ອງຫັ້ນ ຈ່າຍກະເບື້ອງກັບຈ່າຍຄ່າຊ່າງຫັ້ນພີ່ນ້ອງເອີຍເນາະ. ແຕ່ວ່າໜ້າຈະບໍ່ທັນດອກພີ່ນ້ອງເອີຍ ຊ່າງເພິ່ນເຮັດບໍ່ທັນດອກ ແຕ່ວ່າບໍ່ເປັນຫຍັງ ກະໃຫ້ຊ່າງເພິ່ນເຮັດໄປເລີຍ ຄຸຍກັນໄວ້ນະ. ແລະທາງພວກເຮົາກໍຈະໄດ້ອອກເມືອກ່ອນ ແລ້ວກໍຊິໄດ້ໂທຖາມເອົານຳອັນນ້ອງພອນນີ້ລະພີ່ນ້ອງເອີຍເນາະ ວ່າຊ່າງເພິ່ນເຮັດສ່ຳຮອດໃສ ກະມັນບໍ່ທັນເດ້. ເມື່ອຍເດ້ ປະສົມຊາຍນີ້ ປະສົມປູນ ເພາະວ່າບ່າວຍາວກໍເຄີຍໄປເຮັດກຳມະກອນມານຳຢູ່ຕະກີ້ ໄປເປັນລູກມືເພິ່ນນະ ເພິ່ນໃຫ້ປະສົມແຕ່ປູນ ໂອ້ຍ ເມື່ອຍຊ້ຳ. ສາມສີ່ຊຸດຕະເກາະເຍາະເລີຍ ຢູ່ລັດຕະກີ້ປຸ້ຍມັນກໍປຸ້ຍ. ມັນຄືແບບວ່າບາງບ່ອນເນາະ ເຮົາໄປເປັນກຳມະກອນ ນາຍຊ່າງຫັ້ນອາດຈະບໍ່ຊ່ວຍເນາະ. ແມ່ນ. ຍັງກໍມີແຕ່ກຳມະກອນ. ແມ່ນໆ. ນາຍຊ່າງຄັນວ່າບໍ່ມີວຽກກໍມີແຕ່ນັ່ງ. ແມ່ນ. ນັ່ງເບິ່ງ. ມີແຕ່ໃຫ້ເຮົານີ້ແຫຼະເປັນຄົນປະສົມປູນໃຫ້ ແລ້ວກະຫິ້ວຄູປູນໃຫ້ ແລ້ວກະເຄິ່ງຊາຍ. ເຮົາເຄີຍໄປ ເຄີຍໄປເປັນກຳມະກອນຢູ່ນ້ຳງື່ມ 5 ຢູ່ຫຼວງພະບາງຄືກັນ. ອອກໄປເຮັດງານແລກໆຂອງຊີວິດ. ໄປສົມປູນນີ້ເທື່ອລະສີ່ຫ້າກອງ ກອງໜຶ່ງຫັ້ນສີ່ຫ້າເປົາ. ເມື່ອຍ. ສົມປູນກໍແມ່ນເຮົານີ້ ຍົກຫີນປະ ລອງເທົ້າກໍແມ່ນເຮົາ. ຮ້ອນ ແລ້ວບໍ່ນຳພັດຍົກມາປະ ແລ້ວຍົກໃຫ້ເຂົາອີກນະ. ຮ້ອນຊາຍກໍແມ່ນອີກ. ບໍ່ໄດ້ຮ້ອນ ປູນກໍ ໂອ້ ເຮົາບັດຮ້ອນຊາຍ ແລ້ວກໍໄປຍົກ ມື ຂໍ້ມືແຕ່ລະຂໍ້ນີ້ຖືວ່າ ໝຸ່ນເບິດ. ບວມໝົດເລີຍ. ຈັບຄູ່ກັນກໍບໍ່ໄດ້ ຢູ່ໄດ້ເດືອນໜຶ່ງ ໂອ້ ບໍ່ໄຫວລະ ອັນກໍ ອໍ ໄປກັບອ້າຍເນາະ. ແມ່ນ. ເຮົາກໍເຄີຍໄປ ເຄີຍເຮັດຢູ່ເຊໂນນະ ແຕ່ກີ້ນະພີ່ນ້ອງເອີຍ ເຄີຍໄປເປັນກຳມະກອນ. ຈັບຕະກຽງນ້ອຍໆ ສ່ຳນີ້ນະ ນັ່ງຫັ້ນແຫຼະ. ແມ່ນ ຫົວໜ້າເພິ່ນນີ້ນັ່ງສູບຢາຄ້ອນກຸ້ມຢູ່ນະ ໂອ້ຍ ໄຫວ ຕີນທັງລົງເທິງນີ້ຫວາ. ຄືບໍ່ສ້າງນຳເຂົາຈັກເທື່ອບໍ່? ພໍເລື່ອງກຳມະກອນແຕ່ກີ້ ພີ່ນ້ອງ ວ່າຍັງເຄີຍເປັນກຳມະກອນແຕ່ກີ້ນະ ເພິ່ນໃຊ້ແຕ່ເຮົານີ້ແຫຼະ ປະສົມປູນ ເພິ່ນນະບໍ່ມີຫຍັງດອກ ມີແຕ່ໂບກ ແລ້ວກະກັບກໍ່ ແລ້ວກະຈັບເສົາ ຄືໃຫ້ເພິ່ນຈັບນີ້ແຫຼະ. ປີກມັນກໍສອງຢ່າງເນາະ. ໂອ້ ມັນຕິດແລ້ວ ມັນຕິດແລ້ວ ແລ້ວ ແລ້ວ ແລ້ວ. ລອງກິນນະ ຈາງ ເອົາກ່ອນ ລອງກິນ. ກະປູນໜ້ອຍບໍ່? ເຮົາວ່າຈະປູນ ຕ້ອງບໍ່ ໄມ້ທອງ ຈັກໜ້ອຍ ອັນນັ້ນນະ ເອົາຂຶ້ນມາຫ້ອງ ເຮົາເບິ່ງກະປູນໜ້ອຍ ເຮົາວ່າ. ພາລູກໄປຕາກຝົນໄດ້ເດີພອນເດີ. ຕ້ອງມາປູນມາອີກກ່ອນ ພີ່ນ້ອງເນາະ. ເດັ່ນໂຫ ໂນໂນ ແຕ່ໂນໂນ ແຕ່ ຝົນຕົກແຕ່ເມື່ອຄືນນີ້ບໍ່ນ້ອງ ຫຼືວ່າ ແມ່ນ ແຮງບໍ່? ແຮງຢູ່ 581 ເອີ ບໍ່ 766. ມືດອາບ. ໄອ້ໄມ້ໂຕມັນເດືອເລີຍເນາະ. ຝົນຕົກດິນ ພີ່ນ້ອງເອີຍ. ໂອ້ ຈະດັກເນາະ. ແມ່ນມຶງລົງປິ່ງບໍ່ບາດ? ແມ່ນມຶງບໍ່ປິ່ງ. ເອີ ແຍ່ ສອງຢ່າປາດນ້ອງໄດ້. ແກະ ແກະ ແກະບໍ່? ແກະບໍ່ລູກ? ເອີ ໂອ້ ມັນມີຊິຟຸຍແລ້ວນະ. ຖ້າບໍ່ແດດນີ້ທາບໍ່ທັນເດ້ສີນີ້ເນາະ. ສອງສາມມື້ມານີ້ມັນຄຶ້ມເດ້ພີ່ນ້ອງ. ເຫຼືອນີ້ ເຫຼືອນີ້ເດ້. ເນາະ. ເມື່ອຄືນນີ້ໄດ້ຮັບລາງວັນຈາກເຈ້ພອນບໍ່? ແມ່ນ. ໂອ້ ມື້ນີ້ມີອີກບໍ່ມື້ນີ້? ໂອ້ ເຈ້ພອນ ມື້ນີ້ຍັງມີອີກ. ມື້ນີ້ຕ້ອງມີອີກ. ມື້ນີ້ແມ່ນບ່າວຍາວມື້ນີ້. ຮະ? ເມື່ອວານນັ້ນນ້ອງກັບບ່າວຕຽງ ມື້ນີ້ແມ່ນບ່າວຍາວ. ມື້ນີ້ບ່າວຍາວ. ແມ່ນ. ເອີ ໂອ້ ຄັນສາວພອນຍັງມີຕິ້ມມື້ນີ້ ໂອ້ 10 ໂມງແລ້ວ. 10 ໂອທີ 10 ໂມງແລ້ວ. ເຮັດໂອທີເລີຍ. ເອີ ເຄື່ອງນອກກ່ອນເດ້ເຮີ້ຍ ບໍ່ພັກບໍ່ຜ່ອນນະ. ເອົາ ກໍມັນເລີຍເປື່ອຍນອນເພີ້ນີ້ ນອນອີກ ແມ່ນ ຕົວນ້ອງມາເປັນແພັກ ແລ້ວອັນນີ້ບໍ່ອີກບໍ່ ບໍ່ຕ້ອງເລັດບໍ່ ບໍ່ຟັງອີກເດ້ນີ້ ບໍ່ໄດ້ອ້ອມບໍ່ ນອນສູ້ ໂດຍ ໂອ້ ນອນສູງບໍ່ເນາະ. ໂອ້ ຈັກເພິ່ນເວົ້າຫຍັງພີ່ນ້ອງເອີຍ ບໍ່ຮູ້ເນາະ. ເພາະວ່ານ້ຳດື່ມມັນເລີຍວ່າ ເອີ ນ້ຳມັນເກັ່ງໂພດ. ໂອ້ ໂອ້ ເຮົາຄືກັນເດ້ ຜູ້ໜຶ່ງເດ້ ເລື່ອງກິນນ້ຳນີ້. ເອີ ບໍ່ແລ້ວເດ້ເລື່ອງນ້ຳນີ້. ເອີ ຈຸອາຍບໍ່ມີເວລາກິນຊ້ຳເຮົາ. ເອີ ບໍ່ເລີກຕັດ ແຕ່ກ່ອນກາງຄືນນີ້ກໍມື້ລະສອງຂວດພຸ້ນແຫຼະເຮົາ ສອງ ເດ້ ເຫັນຈິມອນ ເອີ ຄ່ຳບໍ່? ກ່ອນລະບໍ່? ກ່ອນ ເອີ ປ່ຽວເນາະ. ຫາໄປລົດໄຟຟ້າລອງໂຫ ໂອ້ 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 ຫົດຝາ ເພາະວ່າເຮົາຊິຂຶ້ນປູນເດ້ພີ່ນ້ອງເອີຍເນາະ. ເພິ່ນຕຽມພ້ອມຊິຂຶ້ນປູນໝ່ອງນີ້ແລ້ວນີ້. ເອີ ຫ້ອງທີ່ເພິ່ນຕັ້ງ ທີ່ເພິ່ນພ້ອມຊິປະທະມື້ນີ້ກໍແມ່ນຫ້ອງນີ້ພີ່ນ້ອງ. ເອີ ຖ້າເຮົາບໍ່ຫົດນີ້ ປູນມັນຈະບໍ່ຢາກຕິດພີ່ນ້ອງເອີຍ. ວ່າມັນແຕກ ຕິດແຕກເນາະ. 3 ລ້ານ 36 3 ລ້ານ 6. ເລີ່ມແລ້ວບາດ ເລີ່ມເອົາຄຸມາແລ້ວຕັກແລ້ວບາດ. ໂດຍ ໂດຍ ໂດຍ. ໂອ້ ເຈົ້າຂອງເຮືອນກະນັ່ງ ລູກເພິ່ນກະຍັງວ່ານອນດີ ນອນໄດ້ນອນດີເນາະ. ຕາຍ ລ້ຽງງ່າຍຕິພອນນີ້ລູກໂຕ. ລູກອ້າຍໂລດ ບໍ່ໄດ້ຢູ່ດອກແບບນີ້. ມັນກະຮູ້ວ່າມັນບໍ່ມີພໍ່ຕິ. ຮະ ບໍ່ກ່ຽວດອກ ຕັ້ງເພິ່ນຮູ້ຢູ່. ຕອນພໍ່ລາວຢູ່ມັນບໍ່ເປັນນັ້ນ. ບໍ່ ເອີ. ຜູ້ອື່ນເອົາມັນກະຢູ່ ແຕ່ພໍ່ລາວຢູ່. ບໍ່ ມັນບໍ່ຢູ່ໃຜ. ແມ່ນບໍ່? ລູກອ້າຍ ໂອ້ຍ ໄດ້ພຸ້ນນະ ຜ່ານບໍ່? ເອີ ເປັນເລື່ອງ ເອົາຕົ້ມເດ. ຊື້ມາແລ້ວຖົງມືເນາະ ວານນີ້ນະ. ໂອ້ ປະມານຊົ່ວໂມງໜຶ່ງ. ເລີ່ມແລ້ວພີ່ນ້ອງເນາະ. ບໍ່ໃສ່ຖົງມືບໍ່ໄດ້ແລ້ວ ມັນກັດ. ບໍ່ມີແຂ້ວແຕ່ກັດພີ່ນ້ອງ. ເອີຍ ມາ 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 ມີຊອກກະໝູ່. ອັນນັ້ນກຳລັງຊິຮ່ອນຊາຍ ອັນນີ້ຈັບເສົາ ເອີ ເນາະ ຖືວ່າແລ້ວເສັດສົມບູນ ເຫຼືອພາຍໃນອີກໜ້ອຍໜຶ່ງ ພີ່ນ້ອງເນາະ. ບໍ່ດົນບໍ່ນານ ໄປນຳ ໄປບໍ່? ໄປໄທ. ຮະ? ແມ່ ໃຜຊິໄປໄທ? ເພິ່ນໄປກັບແມ່. ບໍ່ທອນ ເຈົ້າຊິໄປໄທ? ບໍ່. ໄປໄທໄດ້ ເຮືອນໃຫ້ຊິໄປໄທ? ບໍ່ໄດ້ໄປ ມີແຕ່ວ່າໄປເຮັດວຽກຢູ່ແຖວບ້ານ. ອໍ ແມ່ເຈົ້າຢູ່ໄທພຸ້ນບໍ່? ບໍ່ແມ່ນ. ອ້າວ ຊ່າງວ່າຈັ່ງໃດຊະ? ເພິ່ນເວົ້າຢູ່ ບໍ່ໄດ້ໄປຮອດໃສ. ເອີ ເອົາ ໄປກໍ ຖ້າໄປ ຖ້ານ້ອງໄປ ໃຜຊິມາສົ່ງ? ມາເອງເນາະ ຊິມາຫຍັງ ພາກັນມາເອງ. ເອົາ ໄປຫຼິ້ນເນາະ ໄປຢ້ຽມໄປຢາມບ້ານອ້າຍໄປບໍ່? ອຸ້ມລູກໄປ ມາຫຍອກຊື່ໆເນາະ ມັນໄກພີ່ນ້ອງເອີຍ ຍັງບໍ່ພ້ອມ ໃຫ້ມີເງິນມີຫຍັງກ່ອນ ແບບວ່າທຸກຢ່າງແບບບໍ່ເດືອດຮ້ອນເລື່ອງເງິນເລື່ອງຄຳກ່ອນເນາະ ມັນໄປຢ້ຽມໄປຢາມກັນພີ່ນ້ອງເອີຍ. ຂອງກໍໄກນະ ກໍເຂົ້າໃຈຢູ່ດອກ ປ້າດໂທ້ ເພາະມັນໃກ້ໆ. ອ່ະ ບໍ່ຍາວ ຖ້າເບິ່ງເພິ່ນຂຶ້ນກ່ອນໜ້ອຍໜຶ່ງພີ່ນ້ອງ ຈັ່ງຊິຈົບຄລິບ ປິດຄລິບ. ເພິ່ນຂຶ້ນ ເອີ ເອົາບໍ່ ຕົວທ້າຍເນາະ ຈົນເນາະ ນອນ ຄັນນອນນີ້ ຄືໝູ່ເວົ້າແຊວໆຢູ່ກໍບໍ່ຕື່ນ. ເອົາເພິ່ນຂຶ້ນກ່ອນພີ່ນ້ອງເອີຍ ດຽວຊິຈົບເນາະ. ເອົາເພິ່ນຂຶ້ນປູນກ່ອນ ເອົາເພິ່ນຂຶ້ນປູນ ເພິ່ນຂຶ້ນປູນພາຍໃນກ່ອນພີ່ນ້ອງ. ມີຄົນ 500,000. ລາກລັດ ໄປບໍ່? ຮະ ນາງພອນ ວ້າ ໂດຍ ສະບາຍດີ ໄປຢູ່ມື້ລະ 20 ລ້ານລາວ ຮະ ມື້ລະ 20 ລ້ານ ມື້ລະ 20 ລ້ານ ສ້າງເທວະດາ ໄດ້ມື້ລະ 20 ລ້ານຊິໄປລາວ ງານຫຼາຍລາວບອກ ນີ້ກໍຍັງໂຈະທາງອື່ນລາວ ເອົາທີມ ເອົາງານວ່າຕຽງກ່ອນລາວ ໂດຍ ເພິ່ນຕາງຫາ ຕາງຊ່ອຍຊື່ນະເພິ່ນກະ ບຸກຂ້າງໃນນີ້ເນາະ ແມ່ນ ບຸກຂ້າງໃນ ທາງນ້ອງພອນເພິ່ນຫາຄົນອັນນັ້ນມາ ນີ້ຊ່ອຍເບິ່ງ ທີສອງ ທີສອງ 34 ອັນນີ້ 30 ໂອ້ຍ ກໍ 30 ຮະ ແຕ່ວ່າຕ້ອງພາກັນລົງມາຕອນ 9 ໂມງ ມື້ອື່ນນະ ກໍຊິລົງມາແຕ່ເຊົ້າແຫຼະ ຕອນ 9 ໂມງ ແຕ່ເຊົ້າສຸດໆແຫຼະ ໂດຍ 18 ໂມງ 7 ໂມງພຸ້ນແຫຼະ ພະຍາຍາມລົງມາແຕ່ເຊົ້າ ມາຮື ມື້ທີສອງ ເລີ່ມຂຶ້ນແລ້ວພີ່ນ້ອງ ຮຶບ ຮຶບ ຂຶ້ນທາງໃນແລ້ວເດີພີ່ນ້ອງເດີ ບາດນີ້ ເລີ່ມຂຶ້ນທາງໃນແລ້ວບາດນີ້ ບຸກຂ້າງໃນແລ້ວ ກິນແລ້ວບໍ່ ເອັມຮ້ອຍ ອ້າຍ? ຍັງ ຄືພາກັນກິນ ເຄື່ອງເລີຍເນາະ ຖອຍກ່ອນ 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 ໄປຊະພີ່ນ້ອງເອີຍເນາະ ເພິ່ນຂຶ້ນຮຽບຮ້ອຍແລ້ວ ຈັ່ງວ່າກັນເນາະ ອີກຮອບໜຶ່ງ ພີ່ນ້ອງເອີຍເນາະ ສະບາຍດີລະ ສະບາຍດີ ການເດີນທາງເນາະ ຝົນຕົກພີ່ນ້ອງເອີຍ ໄປຢູ່ດີມີແຮງພີ່ນ້ອງເອີຍເນາະ ເຮືອນຄົວເພິ່ນກໍຄືຊິບໍ່ໄດ້ເຮັດແຫຼະມື້ນີ້ ພີ່ນ້ອງເອີຍ ໂອ້ໂຕ ຝົນມາອີກແລ້ວພີ່ນ້ອງເອີຍເນາະ ໄປຢູ່ດີມີແຮງເບິດສູ່ທຸກຄົນພີ່ນ້ອງເອີຍເນາະ.